ລະບົບກໍ່ສ້າງຍານເກາະ. ລະບົບກໍ່ສ້າງຍານເກາະໄດ້ສ້າງຕັ້ງຂຶ້ນໃນປີ 1961 ມີໜ້າທີ່ປະສານກັບລະບົບອື່ນໆ ສູ້ຮົບຢ່າງພິລາອາຫານ, ລົງສະໜາມຮົບຕໍ່ສູ້ຍຸດທະສາດ ຕ້ານການສັງຫານຂອງຈັກກະພັດ ແລະ ລູກແຮ່ງຕີນມືຂອງພວກມັນ. ເດັ່ນກວ່າໝູ່ແມ່ນປະທົບຢູ່ຊຽງຂວາງ ແລະ ປະທົບກັບເສິກ 719 ຢູ່ແຂວງສະຫວັນນະເຂດ. ລະບົບກໍ່ສ້າງຍານເກາະໄດ້ສ້າງ